ເມືອງບາຈຽງຈະເລີນສຸກ ປະກາດສ້າງຕັ້ງຕາແສງໜອງໃສ. ວັນທີ 20 ມີນາ 2026 ເມືອງບາຈຽງຈະເລີນສຸກ ປະກາດສ້າງຕັ້ງຕາແສງໜອງໃສຂຶ້ນຢ່າງເປັນທາງການ ເພື່ອແນໃສ່ປັບປຸງກົງຈັກການຈັດຕັ້ງ ແລະ ຍົກລະດັບປະສິດທິພາບການຄຸ້ມຄອງບໍລິຫານລັດຢູ່ຮາກຖານໃຫ້ມີຄວາມເຂັ້ມແຂງ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງການບ້ານໜອງກອກ ເມືອງບາຈຽງຈະເລີນສຸກ ແຂວງຈຳປາສັກ ໂດຍການເປັນປະທານຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຈຳປາສັກ, ຜູ້ຊີ້ນຳວຽກງານເມືອງບາຈຽງຈະເລີນສຸກ, ທ່ານປະລິນຍາເອກ ອຳນວຍ ເຮືອງວົງສາ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງບາຈຽງຈະເລີນສຸກ, ທ່ານ ສຸດທະເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ທ່ານ ແສງສຸລິຍາ ກຸວັນທອງ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ, ທ່ານ ແສງອາທິດ ຄັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ, ມີບັນດາແຂກເຊີນຈາກພະແນກການອ້ອມຂ້າງແຂວງ ແລະ ເມືອງອ້ອມຂ້າງ, ພ້ອມດ້ວຍບັນດາກົມກອງຫ້ອງການອ້ອມຂ້າງເມືອງ, ອົງການພຸດທະສາສະໜາສະຫະພັນລາວເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ໃນພິທີກໍໄດ້ຮັບຊົມການສະແດງສິລະປະຈາກນ້ອງນ້ອຍນັກຮຽນ ມສ ສຸກສຳພັນ. ຈາກນັ້ນທ່ານ ສຸດທະເຮືອງສັກ ກຸນລະບຸດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຜ່ານບົດລາຍງານການກະກຽມການສ້າງຕັ້ງຕາແສງໜອງໃສ ໃຫ້ຮູ້ວ່າ ຕາແສງໜອງໃສແມ່ນໜຶ່ງໃນສີ່ຕາແສງຂອງເມືອງບາຈຽງຈະເລີນສຸກ, ມີທີ່ຕັ້ງຢູ່ບ້ານໜອງກອກ, ຫ່າງຈາກສຳນັກງານປົກຄອງເມືອງປະມານ 0.5 ກິໂລແມັດ, ທາງທິດຕາເວັນອອກສຽງເໜືອ, ເປັນຫ້ອງການຕາແສງຊົ່ວຄາວ, ແມ່ນໃຊ້ຫ້ອງການເກົ່າຂອງບ້ານໜອງກອກພວມຕໍ່ເຕີມ, ຮອງຮັບບຸກຄະລາກອນໄດ້ 10 ຫາ 15 ຄົນ. ຕາແສງໜອງໃສມີເນື້ອທີ່ທັງໝົດ 24,355 ກິໂລຕາແມັດ. ມີພົນລະເມືອງທັງໝົດ 16,616 ຄົນ, ຍິງ 8,062 ຄົນ, ປະກອບມີ 15 ບ້ານ ຄື ບ້ານໝາກແງວ, ບ້ານແກ້ງຕື້ນ, ບ້ານໜອງກັ້ງ, ບ້ານປ່າຫຼາຍ, ບ້ານໜອງຫົວຄວາຍ, ບ້ານໜອງກອກ, ບ້ານໜອງໃສ, ບ້ານນາແກ, ບ້ານໂນນສອນ, ບ້ານຫ້ວຍພື້ນ, ບ້ານອຸດົມສຸກ, ບ້ານດົງໄລ່ ແລະ ບ້ານໂນນໄຊ, ບ້ານທີ 10 ບ້ານພູທອງເທິງ. ຈາກນັ້ນທ່ານ ແສງອາທິດ ຄັນດາລາ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຜ່ານມະຕິຕົກລົງຂອງຄະນະກຳມະການປົກຄອງແຂວງຈຳປາສັກ ວ່າດ້ວຍການແຕ່ງຕັ້ງຕາແສງໜອງໃສ. ຕໍ່ມາທ່ານ ຄຳສອນ ສີດາວົງ ຮອງປະທານຄະນະກຳມະການປົກຄອງເມືອງ ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 078/ຄຈພມບຈ ລົງວັນທີ 19 ມີນາ 2026 ວ່າດ້ວຍການແຕ່ງຕັ້ງຄະນະພັກຮາກຖານຕາແສງ ແລະ ບົ່ງຕົວແຕ່ງຕັ້ງຄະນະບໍລິຫານງານພັກຮາກຖານຕາແສງໜອງໃສ, ຜ່ານມະຕິຕົກລົງຂອງປະທານຄະນະກຳມະການປົກຄອງເມືອງ ສະບັບເລກທີ 035/ຄປມບຈ ລົງວັນທີ 19 ມີນາ 2026 ວ່າດ້ວຍການແຕ່ງຕັ້ງປະທານ, ຮອງປະທານຕາແສງ ແລະ ຫົວໜ້າໜ່ວຍງານຂອງຄະນະກຳມະການປົກຄອງຕາແສງໜອງໃສ, ເຊິ່ງເຫັນດີແຕ່ງຕັ້ງທ່ານ ດຣ. ສຸກທະວີ ແສງໄຊຍະວົງ ເປັນຄະນະປະຈຳພັກ, ເລຂາຄະນະບໍລິຫານງານພັກຮາກຖານຕາແສງ, ທັງເປັນປະທານຄະນະກຳມະການປົກຄອງຕາແສງໜອງໃສ, ທ່ານ ຄຳເທີດ ຈິດໂພໝັນ ເປັນຄະນະປະຈຳພັກ, ຮອງເລຂາຄະນະບໍລິຫານງານພັກຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງໜອງໃສ, ທ່ານ ສຸລິຍາ ດວງດາລາ ເປັນຄະນະປະຈຳພັກ, ປະທານກວດກາພັກຮາກຖານຕາແສງ, ທັງເປັນຮອງປະທານຄະນະກຳມະການປົກຄອງຕາແສງໜອງໃສ. ພ້ອມນັ້ນ, ໃນພິທີກໍໄດ້ມີການມອບຮັບຂໍ້ຕົກລົງວ່າດ້ວຍການແຕ່ງຕັ້ງຕາແສງໜອງໃສ, ມະຕິຕົກລົງວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງໜອງໃສ, ມອບຕາປະທັບຂອງຄະນະກຳມະການປົກຄອງຕາແສງ, ພ້ອມທັງຮັບຟັງການມີຄຳເຫັນໂອ້ລົມຂອງທ່ານນາງ ວາສະໜາ ສິລິມາ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງຈຳປາສັກ ແລະ ມອບຮັບງົບປະມານອຸປະກອນພາຫະນະນຳໃຊ້ໃຫ້ແກ່ຄະນະກຳມະການປົກຄອງຕາແສງໜອງໃສ. ຈາກນັ້ນປະທານ ແລະ ບັນດາແຂກເຊີນ ຈາກພະແນກການອ້ອມຂ້າງແຂວງ ແລະ ເມືອງອ້ອມຂ້າງ ພ້ອມດ້ວຍບັນດາກົມກອງຫ້ອງການອ້ອມຂ້າງເມືອງ, ອົງການພຸດທະສາສະໜາສະຫະພັນລາວເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ໄດ້ຮ່ວມກັນຕັດແຖບຜ້າລັນຄ້ອງເກົ້າບາດ ເພື່ອເປັນນິມິດໝາຍທີ່ດີໃນການປະກາດສ້າງຕັ້ງຕາແສງໜອງໃສ, ເຊິ່ງເປັນຕາແສງທຳອິດຂອງເມືອງບາຈຽງຈະເລີນສຸກຢ່າງເປັນທາງການ.